me feel like I'm awake. I don't know why you make me. ນີ້ເຮົາຈະມາເຮັດການປະຖົມພະຍາບານກ່ຽວກັບການແທກບ່າຫຼອດ, ເຊິ່ງການແທກບ່າຫຼອດນັ້ນມີຢູ່ສາມຊ່ອງທາງນຳກັນ ຄື ໜຶ່ງ ທາງປາກ, ສອງ ທາງຂີ້ແຮ່, ສາມ ທາງຮູທະວານ. ເຊິ່ງເຮົາຈະມາເຮັດການທາງປາກກ່ອນ. ທາງປາກນັ້ນເຮົາໃຊ້ໄດ້ສຳລັບຜູ້ໃຫຍ່ ຫຼືວ່າເດັກທີ່ວ່າອາຍຸ 6 ປີ. ສົມມຸດວ່າອັນນີ້ມັນເປັນບ່າຫຼອດເນາະ, ເຮົາຈະເບິ່ງວ່າບ່າຫຼອດນີ້ມັນຢູ່ໃນຈຸດສູນບໍ່, ກ່ອນທີ່ວ່າເຮົາຈະໄປໃສ່ການໃສ່ປາກຫັ້ນນະ, ເຮົາຕ້ອງເບິ່ງວ່າມັນຢູ່ຈຸດສູນແລ້ວບໍ່. ຖ້າວ່າມັນບໍ່ຢູ່ໃນຈຸດສູນ, ເຮົາຕ້ອງຟິດໃຫ້ມັນລົງຢູ່ໃນຈຸດສູນກ່ອນ. ແລະ ການເອົາບ່າຫຼອດເຂົ້າທາງປາກນັ້ນ ຄືເຮົາຕ້ອງເອົາບ່າຫຼອດນີ້ມາໃຫ້ມັນຮອດບ່ອນອັນນີ້ ມາໃສ່ລີນ ແລ້ວກໍເອົາລີນມາປິດໄວ້, ລີນມາປິດໄວ້ໃຫ້ມັນໄດ້ຮອດ 3 ຫຼືວ່າ 5 ນາທີ. ຫຼັງຈາກນັ້ນກໍເອົາມາອອກ ແລະ ອ່ານຄ່າໄດ້. ເຊິ່ງຂໍ້ຫ້າມໃນການເອົາບ່າຫຼອດເຂົ້າທາງປາກນັ້ນຄື ໜຶ່ງ ພວກທີ່ວ່າເສຍຈິດ, ສອງ ເດັກທີ່ວ່າຕ່ຳກວ່າ 6 ປີ. ພວກທີ່ເສຍຈິດ ຫຼືວ່າເດັກທີ່ຕ່ຳກວ່າ 6 ປີ ເຂົາອາດຈະດື້ ຫຼືວ່າເຂົາອາດຈະບໍ່ຮູ້ອີ່ຫຍັງ, ເຂົາອາດຈະກັດບ່າຫຼອດເຮົາໄດ້. ແລະ ສາມ ພວກທີ່ວ່າປາກເປັນບາດ, ສີ່ ພວກທີ່ວ່າເປັນໄອ ຫຼືວ່າເປັນຫືດຕະຫຼອດ, ຫ້າ ຄົນໝົດສະຕິ, ຫົກ ຄົນທີ່ວ່າຫາຍໃຈທາງປາກ. ຂັ້ນຕອນທີສອງ ແມ່ນເອົາບ່າຫຼອດທາງຂີ້ແຮ່. ໃນຂັ້ນຕອນນີ້ແມ່ນເຮົາເອົາສ່ວນນ້ອຍຂອງແຫຼມບ່າຫຼອດແຫຍ່ໃສ່ຈຸດໃຈກາງຂອງຂີ້ແຮ່, ບອກໃຫ້ງັບ ຫຼື ໜີບໄວ້ປະມານ 5 ເຖິງ 10 ນາທີ ແລ້ວຈຶ່ງເອົາອອກມາເບິ່ງຄ່າໄດ້. ຂໍ້ຫ້າມໃນຂັ້ນຕອນນີ້ແມ່ນບໍ່ໃຫ້ເອົາສ່ວນນ້ອຍຂອງແຫຼມບ່າຫຼອດແຫຍ່ກາຍອັນຂີ້ແຮ່ ເພາະວ່າມັນບໍ່ສາມາດອ່ານຄ່າ. ຕໍ່ໄປແມ່ນວິທີທາງຮູທະວານ. ວິທີນີ້ຈະເປັນວິທີທີ່ດີທີ່ສຸດ, ດີກວ່າທາງປາກ ແລະ ທາງຂີ້ແຮ່ ເພາະວ່າຈະໄດ້ອຸນຫະພູມທີ່ຄົງທີ່ຂອງຮ່າງກາຍທີ່ແນ່ນອນທີ່ສຸດ. ວິທີເຮັດກໍຄື ຕົວຢ່າງ, ອັນນີ້ແມ່ນເດັກນ້ອຍ, ອັນນີ້ແມ່ນເດັກນ້ອຍ, ໃຫ້ແນນຕະແຄງເຂົາເຂົ້າທາງສອງເບື້ອງ ແລ້ວແຫຍ່ປາຍຂອງບ່າຫຼອດ, ແຫຍ່ປາຍຂອງບ່າຫຼອດເຂົ້າທາງຮູທະວານໃຫ້ພໍດີສຸດຂອງຫົວບ່າຫຼອດ. ໃຫ້ມັນພໍດີກັບສຸດຂອງບ່າຫຼອດແບບນີ້ ແລະ ຈັບໃຫ້ດີ ເພາະເວລາເດັກນ້ອຍດີ້ນ ຢ້ານບ່າຫຼອດຈະເຂົ້າຮູທະວານເລີຍ. ໃຫ້ມັນໄດ້ ແຫຍ່ເຂົ້າບ່າຫຼອດໃຫ້ມັນໄດ້ປະມານ 1 ຫາ 2 ນາທີ ແລ້ວເອົາມາອອກອ່ານຄ່າໄດ້. ເອົາມາອອກອ່ານຄ່າ. ຂໍ້ຫ້າມໃນການເອົາບ່າຫຼອດເຂົ້າທາງຮູທະວານຄື ໜຶ່ງ ຜູ້ທີ່ປາດລີດຊີ້ດວງທະວານ, ສອງ ແມ່ນຜູ້ທີ່ວ່າເປັນຖອກທ້ອງ ຫຼືວ່າທ້ອງບິດ. ໃນການແທກບ່າຫຼອດໃນອຸນຫະພູມຂອງຮ່າງກາຍ, ຖ້າວ່າອຸນຫະພູມໃນຮ່າງກາຍຂອງຄົນເຮົາໄດ້ 34 ຫາ 37 ອົງສາ ແມ່ນປົກກະຕິ, ແຕ່ຖ້າວ່າອຸນຫະພູມໃນຮ່າງກາຍຫຼຸດກວ່າ 34 ອົງສາ ຫຼື ເພີ່ມຂຶ້ນກວ່າ 37 ອົງສາ ແມ່ນຜິດປົກກະຕິ. ຂໍ້ຫ້າມ ແລະ ໝາຍເຫດໃນການແທກຄົນເຈັບ, ໃນການແທກບ່າຫຼອດຄົນເຈັບ. ໜຶ່ງ ບໍ່ຄວນແທກບ່າຫຼອດຄົນເຈັບທີ່ດື່ມນ້ຳຮ້ອນ ແລະ ນ້ຳເຢັນໃໝ່ໆ, ຕ້ອງລໍຖ້າໃຫ້ໄດ້ 15 ນາທີແລ້ວຈຶ່ງເອົາມາແທກ. ສອງ ຖ້າແທກທາງຮູທະວານ ຕ້ອງເອົາຢາມື່ນວາສະລີນ ຫຼື ສະບູກ່ອນທຸກໆເທື່ອ. ສາມ ເດັກເກີດໃໝ່ ຖ້າອຸນຫະພູມສູງກວ່າ 37 ອົງສາ ແມ່ນຕ້ອງລາຍງານທ່ານໝໍຫຼວງ. ສີ່ ຢ່າລືມເອົາບ່າຫຼອດແລ້ວ ແຕ່ລະບ່ອນຕ້ອງລ້າງບ່າຫຼອດໃສ່ສະບູ ຫຼື ນ້ຳສະອາດ ຫຼື ເຊັດດ້ວຍເຫຼົ້າ 90 ອົງສາ, ເຫຼົ້າ 90 ແລ້ວຈຶ່ງເຊັດໃຫ້ແຫ້ງ ແລ້ວເອົາມາມ້ຽນໄວ້. ຫ້າ ສຳລັບຄົນເຈັບທີ່ເປັນພະຍາດຕິດຕໍ່ ຕ້ອງໃຫ້ບ່າຫຼອດແຕ່ສະເພາະຕ້ອງຜູ້ທີ່ເປັນພະຍາດຕິດຕໍ່ເທົ່ານັ້ນ ເພື່ອຫຼີກລ່ຽງການຕິດຕໍ່. ໃນຂໍ້ທີຫ້ານີ້ຄືວ່າ ສົມມຸດວ່າຄົນຜູ້ໜຶ່ງເປັນພະຍາດຕິດຕໍ່, ເຮົາຄົນໜຶ່ງບໍ່ເປັນພະຍາດຕິດຕໍ່ ແບບເຈັບໄຂ້ທຳມະດາ, ເຮົາບໍ່ຄວນເອົາບ່າຫຼອດທີ່ວ່າເອົາໄປແທກຄົນທີ່ເປັນພະຍາດຕິດຕໍ່ນັ້ນ ແລ້ວໄປແທກກັບຜູ້ທີ່ວ່າບໍ່ເປັນພະຍາດແບບຮ້າຍແຮງ. Shine like a star in the sky. I'm